ຍໍແລ້ວບໍ່? ບໍ່ ໜັກກໍບອກເດີ. ອັນໝື່ນຕະຫຼາດ ຕົກໄປເຈັກ ລົມເດ້ ຄ່າລົມຈະຖິ້ມເລີຍ. ລົມເດີ ລົມເດີ. ດິນຈີກໄດ໋ເນາະ ບໍ່ແມ່ນດິນບລັອກພີ່ນ້ອງ ເປັນດິນຈີກ. ໂອ້ຍ ເບິ່ງໜາໆໜຶ່ງ ເພິ່ນອັນປູກະເບື້ອງໃສ່ນຳພີ່ນ້ອງ ເຮັດອ່າງນ້ຳ ມັນກໍເລີຍໜາ. ແລ້ວນີ້ມືແຕກ ແຕກແທ້. ມືບາງ. ໃສ່ເອົາທອງ ເຂົ້າໄປໂອ້ລົມນຳເພິ່ນ. ໂດຍ. ຄັ້ງແລກເດ້ເນາະ. ໂດຍ. ໄດ້ລົມກັບຜູ້ໃຫຍ່ ເປັນໃດຄວາມຮູ້ສຶກຕອນນັ້ນ ແບບ ກະເກັງໆຢູ່. ເກັງໆ ຕື່ນເຕັ້ນ. ໂດຍ. ໄປຜູ້ດຽວອີກຕິ? ແມ່ນ. ສະແດງວ່າມີບັກໃບຕອງໄປນຳ ເບີພໍໄດ້ອັນ ມີຄົນເວົ້າ ມີຄົນນັ້ນຕິ? ໃບເຕີຍບໍ່ຢູ່ຊ້ຳ. ພີ່ນ້ອງກໍເຫັນ FC ເພິ່ນສົ່ງມາ ໂອ້ຍ ໃຫ້ໄປສຳພາດເອື້ອຍບອບບີ້. ໂອ້ຍ ໃຜຊິກ້າ ພີ່ນ້ອງເນາະ ຈັກຊິໄປສຳພາດລາວແນວໃດ ມັນບໍ່ແມ່ນອັນນັ້ນ ພີ່ນ້ອງເອີຍ. ກະນອກຈາກວ່າເຮົາໄປວຽກໄປງານນຳກັນ ແລະ ຖາມເພິ່ນ ຄືແບບເຮົາໄປແຈກເຄື່ອງແຈກຂອງຫັ້ນໄດ້ຢູ່ຫັ້ນນະ ພີ່ນ້ອງເອີຍ. ແຕ່ຄັນຢູ່ໆ ແລ້ວໃຫ້ໄປສຳພາດເອົາໂລດຫັ້ນ. ເອົາ ມາພີ່ນ້ອງເອີຍເນາະ ພໍດີວ່ານ້ອງບັດໄຊກະຫາກະມາແຕ່ວຽກແຕ່ງານພີ່ນ້ອງເອີຍ ມາຮອດກະພໍດີ 6 ໂມງປາຍໆ ພີ່ນ້ອງເນາະ ຄ່ຳແລ້ວ 6 ໂມງເຄິ່ງພີ່ນ້ອງເອີຍ. ມາກະພໍດີເຫັນທາງພໍ່ເພິ່ນ ພໍ່ນ້ອງບັດໄຊເພິ່ນທຸບກຳແພງພີ່ນ້ອງເນາະ ທຸບກຳແພງຕຽມຊິເອົາດິນມາຖົມຫັ້ນແຫຼະພີ່ນ້ອງເອີຍ. ກໍໄດ້ຕົກລົງກັບທາງຮ້ານທາງຫຍັງເພິ່ນແຫຼະພີ່ນ້ອງ. ໂອ້ ພີ່ນ້ອງເນາະ ທຸບຜູ້ດຽວເລີຍບໍ? ຍໍຜູ້ດຽວເລີຍພີ່ນ້ອງເອີຍ. ໄປທີລະໜ້ອຍ. ເຮັດ ປຶບ ເທີນເລີຍພີ່ນ້ອງເນາະ. ມາພີ່ ມາຈັບກ້ອງດູບັດນີ້. ມັນກໍໜັກໄດ໋ ບໍ່ໄດ້ເບົາເດ້ນີ້ ເງົາ ຍໍຜູ້ດຽວພີ່ນ້ອງເອີຍ ຈັບກ້ອງ. FC ຊິວ່າຄືບໍ່ຊ່ອຍພໍ່. ຈັບ ຈັບ. ໜັກໄດ໋ນີ້. ກັນດິນໄວ້ ເສື່ອມລົງ. ໂອ້ ບໍ່ໄດ້ເບົາໆ ເບົາກັບ ໜາ 15 ຕິເສົານີ້. ເອົາກ້ອນຫີນມາໝູ່ ບໍ່ເປັນໄລ ກໍໄປຕາມໝູ່ນີ້ ໄດ້ແລ້ວ ເອົາດິນມາຖອກກັບສ່ວນມັນບໍ່ໄຫຼລົງ ຂັນໄວ້ ເພື່ອເງິນພໍກໍຊື້ດິນມາໃສ່ ຄົງໃຫ້ມັນ ເດ້ ຄົງໃຫ້ມັນສູງກວ່າ ໃສ່ຈັກລົດໜຶ່ງ ແລ້ວມັນກໍຈັ່ງຂຶ້ນລົມໜ້າຮ້ານເຮົາ ຊ່ວງລາວເລີຍງາມເນາະ ໃຫ້ມັນສູງໄວ້ ສູງກວ່າທາງ ສູງກວ່ານັ້ນໄວ້ດີ. ໃສ່ນີ້ເສີມ ເພາະເຮົາບໍ່ໄດ້ຊື້ຫຼາຍ. ເປັນໄດອີກ ປິດກ້ອງເດີ ປິດກ້ອງເດີ ບໍ່ຢາກຖ່າຍ. ໄດ້ແລ້ວ ໂອ້ ແຮງຖ່າຍແລ້ວຄົນຫຼໍ່. ມັນອາດຈະເອົາມາຂົນນຳອີກ. ລົງມາ ລົງມາ. ອູ້ ມົດແດງໄຟ. ໄດ້ບໍ່? ຮະ? ຜູ້ເສົາຕົວນະ ໄດ້ບໍ່? ດັນຫຍັງ ດັນນີ້ຮະ? ເສົານີ້ຮະ? ລໍນັກກະຈອກເດີ. ອັນໝື່ນພະລາດ ຕົກກະເຈັກ ລົ້ມໄດ໋ ຂາລົ້ມຖິ້ມເລີຍ. ແກ່ກໍຮຽບຮ້ອຍເລີຍ ແລ້ວ ມັນບໍ່ ເອົາລົງກອງເລີຍນີ້. ຄືໂຕນີ້ນ້ຳເລີ່ມຊອກເດ້ ເພາະວ່າໜ້າຮ້ານໜ້າເຮືອນເຮົາໄດ້ອະນາຄົດເນາະ ໄດ້ອັນ ໃຊ້ໄດ້ເຕັມດິນເລີຍ ກອງກະຍ້ອນເດືອນໜຶ່ງຮອດ ເມື່ອເພິ່ນຊິເຈັບຫຼັງເຈັບແອວ. ຫາເກັບເປັນກ້ອນໃຫຍ່ມາ ໄດ້ນີ້ ນີ້ ກ້ອນໃຫຍ່. ນີ້ແຫຼະພີ່ນ້ອງເອີຍ ວຽກກໍຢາກໄປ ອັນໃດກໍຢາກເຮັດ ມັນຫຼາຍຢ່າງຫຼາຍແນວ ຊິຈ້າງກໍພໍດີກະເຊີນ ຈ້າງກໍເສຍດາຍເງິນອີກ ບາງເທື່ອກໍ ຈ້າງກໍເງິນບໍ່ຫຼາຍ ເກັບເງິນໄວ້ຊື້ອັນອື່ນດີກວ່າ. ລົມເຢັນຄືຍາມໜາວເນາະ. ໂອ້ ຫົວນີ້ມັນກໍຖິ້ມແລ້ວບໍ່ນີ້? ຖິ້ມແລ້ວ ທຸບປານນັ້ນ. ບໍ່ໄດ້ເອີ້ນບັກໃບເຕີຍມາບໍ່? ເນາະ ເອີ້ນບັກໃບເຕີຍກັບບັກໂບມາ. ເລັກກະຈະວ່າມັນ ຮະ ໄດ້ຢູ່ ເນື້ອມັນໄກຢູ່ ແລ້ວມັນນັ້ນກໍທອດທຸບເອົາ. ອັນນີ້ໄວ້ລົດ ລົດຕາມໝອກ ຮະ ຮະ ຕັກກ້ອນຂີ້ດິນຫວາ? ນີ້ເດ້ ກ້ອນນ້ອຍໆໃສ່ກຸ ໄປຕຳແລ້ວເລີຍ ມັນກະ ຕຳຮຽບຮ້ອຍພໍດີ ອັນນັ້ນເຈົ້າເອີ້ນເນາະ ຂ້ອຍກໍເລີຍແລ່ນໄດ້. ເອີ ໄປກິນກໍໄດ້ ໄປເອົາເຂົ້າກ້ອງມາຂ້ອຍໂລດ ໃສ່ເຂົ້າກ້ອງ. ເຈົ້າບໍ່ຢາກເຂົ້າບໍ່? ເອົາໄປໄວ້ແລ້ວ ເອົາເຂົ້າກ້ອງມາໃສ່ ປິດກ່ອນ ແກະກ່ອນ. ເສົາອອກກ່ອນ. ໂອ້ຍ ເລີ່ມລອຍແລ້ວພີ່ນ້ອງເອີຍ ເຮັດແຕ່ເວັນ. ອັນເອົາມາໃສ່ ແຫ້ງເລີຍ ອັນເອົາມາໃສ່ສອງເສົານີ້ ແຫ້ງໄປລະລາຍແລ້ວ. ພໍໄດ້ບໍ່? ນັ່ງຂ້າງຫຼັງບໍ່? ໄດ້ຢູ່. ໄດ້ 60-70 ໂລກວ່າເດ້ເນາະ 100 ແລ້ວນະ. ນີ້ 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 ສຽງເລີຍ ສຽງເລີຍ ສຽງເລີຍ. ຕັດເລັກ ທຳໄມອີກເສົາໜຶ່ງຊິຕັດບໍ່? ເດີນ ເອົາມາໃຫ້ເບິດກ່ອນ. ໂອ້ ຫາຍໃຈບໍ່ຕິດແລ້ວ ເລື່ອງນ້ຳຕົວເອງ ຂີ້ແຕກເນາະ. ໜັກເດ້ ເຈົ້າໃຫຍ່ ລອງເບິ່ງ ດຽວໆ ເກັ່ງໄປກ່ອນ ໄປໃກ້ໆ ໄດ້ໆ. ລົ້ມເດີ ລົ້ມເດີ. ທຳໄມບໍ່? ວາງຂ້າງໜ້ານີ້ເບົາ. ງ ສອງ ສາມ ໄປ ໂອເຄ ໂອ້ຍ ເມື່ອຍບໍ່? ທ້າຍ ຫຼັງແລ້ວ ເຈັບແອວແທ້ໆ ມື້ແລງນີ້ເພິ່ນ ໜັກແຮງເລີຍ. ໂອ້ ໜັກຢູ່ ເຕີບໜຶ່ງ ມີຢູ່ 100 ໂລ ຈັກບໍ່ 70-80. ໄປ ໄປ ດຽວຈັ່ງວ່າກັນ ເພື່ອໄປຕໍ່ກັນຢູ່ເຮືອນນ້ອງໂບເນາະ. ໂດຍ ໃຫ້ FC ເບິ່ງຊື່ ໄປຫານ້ອງໃບເຕີຍເດ້ ຂໍແຮງນ້ອງໃບເຕີຍເດີ. ຮະ? ລອງໄປຂໍແຮງນ້ອງໃບເຕີຍເບິ່ງເດີ. ໃບເຕີຍ ໃບເຕີຍ ໃຫ້ໃບຕອງມາຊ່ອຍເນາະ. ຍັງຜູ້ໃດຍັງທຸບໂຕນັ້ນ ເຮັດໜ້ອຍໜຶ່ງນະ ລ້ຽງອັນຫຍັງກໍສະຕິງລາວກໍເຮັດເລີຍ. ເຫັນບໍ່? ຍັງໂຕນີ້ໜ້ອຍໜຶ່ງ ຍັງບໍ່ນ້ອຍແຫຼະ. ຫຼາຍບໍ່? ນີ້ແຫຼະ. ຫ້ອງນ້ຳເກົ່າພີ່ນ້ອງ. ເບິ່ງ ລອງເບິ່ງວ່າຈັກບາດ. ໂອ້ ດີເດີ ແຂນຫຼຸດເດີ. ທຸບລົງແລ້ວວ່ານີ້ພໍ່ ມັນຊິລົງຢູ່ບໍ່ເລີຍ? ໂອ້ ອີກບາດສຸດທ້າຍ. ໂອ້ ໜາອີ່ຫຼີ. ເອົາແລ້ວເລີຍບໍ່? ທຸບ ທຸບອ່າງນ້ຳ. ໂອ້ ໂທ້ ຢ່າມາພີ້ ຢ່າມາ. ເອົາໃຫ້ຢືນຫັ້ນແຫຼະ ລອງອີກຈັກບາດໜຶ່ງ. ໂອ້ຍ ແຈ້ງເປີດແຟລຊນະ. ດິນຈີກໄດ໋ເນາະ ບໍ່ແມ່ນດິນບລັອກພີ່ນ້ອງ ເປັນດິນຈີກ. ໂອ້ຍ ເບິ່ງໜາໆໜຶ່ງ ເພິ່ນອັນປູກະເບື້ອງໃສ່ນຳພີ່ນ້ອງ ເຮັດອ່າງນ້ຳ ມັນກໍເລີຍໜາ. ແລ້ວນີ້ມືແຕກ ແຕກແທ້ ມືບາງ. ໃສ່ເອົາທັງຫົວເບິ່ງດູນະ. ມືແຕກ. ບໍ່ໄດ້ງ່າຍ ມັນຕິດກະໂຫຼ ແລ້ວກະໂປ້ ແລ້ວກະດິນຈີ່ອີກ ແລ້ວກະເຫຼັກອີກບາດນີ້ ເຫຼັກອີກ. ໜ້າຈະ 5 ບາດ. ພໍ ພໍ ບໍ່ໄຫວ ບໍ່ໄຫວ. ໄປແລ້ວພັກໜຶ່ງ ບັກໜາໆ ຈັ່ງໃດນະ. ເອົາໄວ້ຈະທຸບຕົວນີ້ແລ້ວ ຂ້ອຍຊື້ຊ້ຳ. ຖ້າຂ້ອຍຕາຍປ້ານີ້ ຈະທຸບຕົວນີ້ແລ້ວ ຊື້ເລີຍ. ຊິຫາຂາຍນາພໍ່ມາຊື້ໃຫ້ ນາແມ່ຊື້. ເຫັນບໍ່? ທຸບໄດ້. ຖ້າຂ້ອຍທຸບແລ້ວຂ້ອຍອັນເປັນລົມເຮັດໃດ. ແລ້ວເຊື່ອມຈັກ. ເອົ້າ ເອົ້າ ໂອ້ຍ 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 ເກືອບແຕກແລ້ວ. ຄີມມາຕັດເຫຼັກອອກນະ. ອ່ະ ພໍ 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 ສະຕັອບ ສະຕັອບ. ສະຕັອບແລ້ວຫວາ? ຄ້ອນນີ້ກໍບັກໜັກເດ້ນີ້. ໂອ້ ເຫຼັກບັກໜາໆໜຶ່ງ ບໍ່ແມ່ນ 10 ກວ່າໂລພຸ້ນບໍ່? ເຫັນບໍ່ ໜ້ອຍດຽວນີ້ ເຕີມໂພງມື ຕີຕົນເດ້. ໄດ້ຈັກນາທີ? 12. ໂອເຄ ພໍດີແລ້ວ. ດຽວອັນນີ້ກ່ອນ ເກັບຈັກໜ້ອຍແລ້ວກໍຈັ່ງ ຫານ້ອງໃບຕອງ. ແມ່ນ ເມືອຫາອາບນ້ຳອາບໃນຈັ່ງວ່າກັນເນາະ. ໂດຍ. ບໍ່ໄຫວແລ້ວ ເມື່ອຍ. ໄປ ໄປເຈີກັນຢູ່ພຸ້ນໄປ. ໂດຍ. ໂອເຄ ໂດຍ ພໍ່ແມ່ພີ່ນ້ອງເນາະ ຕອນນີ້ທາງນ້ອງປາໄຊກະອາບນ້ຳອາບຫຍັງ ມາຮອດເຮືອນນ້ອງເບວແລ້ວ ມາສົ່ງນ້ອງເບວ ພີ່ນ້ອງເອີຍ. ພໍດີທາງ ບ່າວລີ ຄືຊິແມ່ນບ່າວລີເນາະ ມາແລ້ວພີ່ນ້ອງເອີຍ ໂທຫາກໍບໍ່ຮັບ ບ່າວຍາວກິນ ໂອ້ຍ ຂີ້ຄຸຍອີກເວີຍ ພໍດີວ່າທາງແມ່ເພິ່ນໃຫ້ໂທຖາມເມື່ອກີ້ນີ້ວ່າ ເລື່ອງອັນນີ້ພີ່ນ້ອງເອີຍ ອັນນີ້ນະ ເພິ່ນຊິເຮັດຢູ່ເຮັດກິນຖ້າ ແລ້ວເພິ່ນໄດ້ຖາມວ່າທາງອ້າຍເພິ່ນຊິມາແວ່ກິນເຂົ້ານຳບໍ່ ພີ່ນ້ອງເນາະ. ນີ້ພໍດີເພິ່ນມາ ຈັ່ງໄປຖາມເພິ່ນເນາະ. ປໍໂທ້ ຍໍເສົາກັບພໍ່ຄືວ່າເຮັດແປັບດຽວໜຶ່ງເພິ່ນເນາະ ກັບທຸບອັນນັ້ນ ກໍປວດເບິດບ່າເນາະ ປະປົງຫົວຢູ່ເຮືອນໜ້ອຍໜຶ່ງ ນອນຕັດຄລິບວ່າອັນນັ້ນ ເກືອບຫຼັບ ພີ່ນ້ອງເອີຍ. ປໍ ຈັ່ງວ່າ ຄືວ່າອັນນັ້ນໜັກເຕີບພີ່ນ້ອງເນາະ ເມື່ອຍວອຍໆ ພີ່ນ້ອງເອີຍ. ມາຮອດເຮືອນແລ້ວກໍປວດກະຕົນກະໂຕພີ່ນ້ອງເນາະ ເຮົາເຮັດໜັກແດ່ຫັ້ນນະ. ແລງນີ້ຄືຊິຫຼັບຄັກຢູ່ພີ່ນ້ອງເອີຍ ເພາະວ່າມື້ນີ້ກໍຂັບລົດເບິດມື້ໄປຫາທາງນ້ອງຊາ ແລ້ວກໍນ້ອງນ້ອຍ ແລ້ວກໍນ້ອງສາຍຟ້າ ພີ່ນ້ອງເອີຍເນາະ ຂຶ້ນໄປທາງພຸ້ນເລາະໄປພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ກະມາເຮືອນນ້ອງໂບນ້ອງເບວ ພີ່ນ້ອງເອີຍ ກະມາສົ່ງນ້ອງໂບຄືເວົ້າ ມາສົ່ງນ້ອງເບວຄືເວົ້າຫັ້ນແຫຼະ ພີ່ນ້ອງເອີຍ. ກະທາງອຸປະກອນເພິ່ນຄືວ່າມາສົ່ງແລ້ວບໍ ພີ່ນ້ອງເອີຍ. ແຕ່ກະດຽວຈັກໜ້ອຍຈັ່ງມາສົ່ງມາຫຍັງແຫຼະ ພີ່ນ້ອງເນາະ. ມີອາລູຊິງເນາະ ອາລູຊິງ ສັງກະສີ ແລ້ວກະມີໄມ້ເຊີລາ ມີເຫຼັກ ມີຫຍັງເນາະ ຫຼາຍຢ່າງຢູ່ ພວກຊຸດໂຄງຫັ້ນແຫຼະ. ເບິ່ງ ດຽວມາຖາມເພິ່ນກ່ອນເນາະ ເຂົ້າເບິດແລ້ວບໍ່? ເພິ່ນເອົາດິນເຂົ້າ ເອົາດິນຫຍັງເຂົ້າແລ້ວແລ້ວບໍ່ ພີ່ນ້ອງເນາະ? ສະບາຍດີ ສະບາຍດີ. ໄອ້ ງຽບແລ້ວບາດນີ້ເນາະ. ໂອ້ ຄືວ່າແຫຼະ ດຽວນີ້ໂທຫາກໍບໍ່ຮັບເລີຍ ຄືວ່າແຫຼະ. ຈັກແຫຼະເນາະ ນີ້ນະ ສະບາຍດີເດີ. ໂທຫາກໍບໍ່ຮັບເລີຍເດ້ ດຽວນີ້ ເຮົາມັນເກົ່າແລ້ວເດ້. ໂອ້ ໄດ້ເລີຍເດ້. ຊິໄປສູ່ຂອງໃໝ່ໄດ້ບໍ່? ຫຍັງແນ່ນີ້? ຮະ? ແນ່ ສົມແນ່. ເກືອບເຫ່ຍ ໂທບໍ່ຮັບ ສົມແນ່. ເກືອບເຫ່ຍ. ເປັນໄດຄືວ່າເກືອບເຫ່ຍນີ້? ຮະ? ເປັນໄດຄືວ່າເກືອບເຫ່ຍ? ນັ່ງລົດແລ້ວໄປຢ່ອນຂາລົງອີກຂ້າງໜຶ່ງ ຖອດໄວ້ຂ້າງລ່າງ ມັນຂຶ້ນມາຫາປະຕູໄປເລີຍ. ນັ່ງລົດຫຍັງ? ດຽວນີ້ຮະ? ດຽວນີ້ແລ້ວ ເຮືອນນ້ອງກອຍນະ. ຢູ່ເຮືອນນ້ອງກອຍ ບໍ່ໄດ້ຮູ້ເມືອ. ບໍ່. ຊົ່ວອີ່ຫຼີ ຊົ່ວແທ້ ເກືອບຕົວເອງຢູ່ໃນຕີນກໍບໍ່ວ່າບໍ່ຮູ້ເມືອ. ບໍ່ຮູ້ເມືອອີ່ຫຼີ. ບໍ່ວ່າ ຮູ້ເມືອເດ້ ຮູ້ເມືອນະ ອ້າຍຖອດ ອ້າຍເປັນຄົນຖອດເອງນີ້ແຫຼະ. ແລ້ວລືມ ລືມ. ແຕ່ບໍ່ຮູ້ວ່ານ້ອງເພິ່ນຊິເກັບໄວ້ໃຫ້ບໍ່ ກໍຢ້ານແຕ່ມັນເຫ່ຍ ຢ້ານໝາກັດໄປ. ໂອເຄ ພາກັນກິນເຂົ້າກິນນ້ຳແລ້ວບໍ່? ເອົານ້ຳໃໝ່ໄປກ່ອນເດີ. ພາກັນກິນເຂົ້າແລ້ວຊະ ສະບາຍດີ ສະບາຍດີ. ຍັງຢູ່ ຫິວຢູ່ດຽວນີ້. ເພາະວ່າໂທກິນບໍ່ແມ່ນຫຍັງດອກ ແມ່ເພິ່ນໃຫ້ໂທຖາມວ່າ ເພິ່ນຊິເຮັດຂອງກິນເຜື່ອຫັ້ນນະ ຢ້ານວ່າ ເລີຍໂທຖາມ. ບໍ່ຍາກ ບໍ່ຍາກ ຊື້ໝີ່ມາຢູ່. ຈັກເພິ່ນມີເມນູຫຍັງໃດກໍຍັງບໍ່ຮູ້ ແຕ່ເພິ່ນວ່າໃຫ້ໂທຖາມເບິ່ງດູວ່າ. ອໍ ເລີຍວ່າ ໂອເຄ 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 ຍັງບໍ່ໄດ້ກິນເນາະ. ຍັງ ຍັງ ຍັງ. ຊິໃຫ້ເພິ່ນອັນມາເຂົ້າຈັກສອບໜຶ່ງ. ວ່າເນາະ ເຫັນໄໝ ອັນນັ້ນບໍ່ເນາະ. ຢອກ ຢອກ ຢອກ. ໂອ້ ເຫຼັກບໍ່ເຮີ້ຍນີ້? ຄືຊິແມ່ນ ສັງກະສີພ້ອມບໍ່? ອາລູຊິງບໍ່? ຮະ? ຍາວແທ້ນີ້ ຈັກແມັດເລີຍນີ້? ມາເລີຍບໍ່ນີ້? ໂດຍ. ເຈົ້າກໍຫຼໍ່ອີ່ຫຼີ. ຈັກແມັດອັນນີ້ເຮີ້ຍ ຄືຍາວແທ້? ແປດ ເຈັດ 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 ເຈັດໜຶ່ງບໍ່? ເຈົ້າກໍບໍ່ເນາະ. ໂອ້ ແຜ່ນດຽວເລີຍ. 7 ແມັດ. ທັນຢູ່ບໍ່? ໃຜທັນນີ້? ບໍ່ທັນ ບໍ່ມີໃຜທັນເລີຍ. ເຮົາກໍຫາກໍມານີ້ແຫຼະ ຫາກໍຮອດຄືກັນ ມາແຕ່ວຽກ. ໂອ້ ເມື່ອຍເດ້. ຜູ້ລູກຄັດລາດຢູ່. ກິນເນາະ ກິນເນາະ ດຽວໄປບອກເພິ່ນກ່ອນ. ສະບາຍດີເດີ ສະບາຍດີ. ພີ່ນ້ອງເອີຍເນາະ. ຫົວນ້ຳຮອດ. ຮະ? ເປັນນ້ຳຮອດ. ມາ ພີ່ນ້ອງ. ນຫິວເຂົ້າເດ້. ສະບາຍດີ. ຫິວເຂົ້າແຮງ. ແມ່ກໍຕ້ອງກິນຢູ່. ໄດ້ເຮັດຫຍັງກິນນັ້ນນະ? ໄດ້ກິນຜັດກະເພົາ. ເຮັດຜັດກະເພົາ. ຜັດກະເພົາ ຜັດຊີອິ້ວເສັ້ນໃຫຍ່. ມັນກິນຢູ່ ເພິ່ນວ່າຍັງບໍ່ໄດ້ມີໃຜກິນເຂົ້າ. ເຮັດໂລດເພິ່ນວ່າ ບໍ່ ຫິວເຂົ້າແຮງ. ເປັນຈັ່ງໃດຄືວ່າເຫັນເປັນບຸກຮອດຮ້ານເຈ້ນ້ອຍບໍ່? ເພິ່ນເອີ້ນໃດ ເອີ້ນຫຍັງວະ ເອື້ອຍ ຍ່າບໍ່? ປ້າບໍ່? ປ້າບໍ່? ປ້າເນາະ. ເພາະວ່າບໍ່ແມ່ນແມ່ລາວເດ້ ບໍ່ແມ່ນແມ່ບາບີ້ ແຕ່ວ່າບາບີ້ລາວກໍເອີ້ນຫຼິ້ນໆກັນກໍວ່າແມ່ ແມ່ຜູ້ທີສອງ ອັນນັ້ນເປັນນາມ ປ້າເນາະ. ໄປບຸກຮ້ານປ້າຄັ້ງແລກບໍ່? ເປັນຈັ່ງໃດໄປເຫັນຮ້ານລາວ ໃຫຍ່ຄັກບໍ່? ໃຫຍ່ ໃຫຍ່ ຮ້ານໃຫຍ່ອີ່ຫຼີ. ໄດ້ເຂົ້າໄປຮອດນັ້ນ ນັ່ງຮອດຫ້ອງ VIP ພຸ້ນຈັກ ແມ່ນບໍ່? ເພິ່ນຊວນໃຫ້ນັ່ງ ເພິ່ນວ່າ ໃຫ້ຢືນດົນວ່າ. ແຕ່ເອົາເງິນ. ໂອ້ ໄປເອົາເງິນຊື້ເຄື່ອງນີ້ແຫຼະ. ກຳລັງໄປເອົາເງິນ ຄືບໍ່ເອົາມາເຜື່ອອ້າຍນີ້? ບໍ່ໄດ້ເອົາໄປຊື້ມານຳ. ພາກັນໄປສັ່ງເຄື່ອງ. ໂດຍ. ແຕ່ໄປແວ່ເອົາເງິນ. ໂດຍ. ເລີຍເຈີເພິ່ນກໍເລີຍເວົ້ານຳເພິ່ນແດ່ຫັ້ນແຫຼະ. ເຂົ້າໄປໂອ້ລົມນຳເພິ່ນ. ໂດຍ. ຄັ້ງແລກເດ້ເນາະ. ໂດຍ. ໄດ້ລົມກັບຜູ້ໃຫຍ່. ເປັນໃດຄວາມຮູ້ສຶກຕອນນັ້ນ ແບບ ກໍເກັງໆຢູ່. ເກັງໆ ຕື່ນເຕັ້ນ. ໂດຍ. ໄປຜູ້ດຽວອີກຕິ? ກໍໄດ້ວ່າມີບັກໃບຕອງໄປນຳ ພໍໄດ້ມີຄົນເວົ້າ ມີຄົນນັ້ນຕິ? ໃບເຕີຍບໍ່ຢູ່ຊ້ຳ. ພີ່ນ້ອງເອີຍ ເຫັນ FC ດອກເພິ່ນສົ່ງມາ ໂອ້ຍ ໃຫ້ໄປສຳພາດເອື້ອຍບອບບີ້ ໂອ້ຍ ໃຜຊິກ້າ ພີ່ນ້ອງເນາະ ຈັກຊິໄປສຳພາດລາວແນວໃດ ມັນບໍ່ແມ່ນອັນນັ້ນ ພີ່ນ້ອງເອີຍ ກະນອກຈາກວ່າເຮົາໄປວຽກໄປງານນຳກັນ ແລະ ຖາມເພິ່ນ ຄືແບບເຮົາໄປແຈກເຄື່ອງແຈກຂອງຫັ້ນໄດ້ຢູ່ຫັ້ນນະ ພີ່ນ້ອງເອີຍ ແຕ່ຄັນຢູ່ໆ ແລ້ວໃຫ້ໄປສຳພາດເອົາໂລດຫັ້ນ ບໍ່ກ້າແຫຼະ ພີ່ນ້ອງເນາະ. ນ້ອງບຸນໄຊກໍບໍ່ແມ່ນວ່າຊິສະໜິດກັບເອື້ອຍເພິ່ນປານນັ້ນ ພີ່ນ້ອງເອີຍ ນອກເສຍຈາກວ່າເປັນນ້ອງບີ້ ບາບີ້ ນ້ອງຊາຍເພິ່ນເອງ ພີ່ນ້ອງ ໄດ້ຂະໜາດເນາະ. ຄັນຢູ່ໆ ແລ້ວ ເອື້ອຍ ເຮົານັດເຈົ້າສຳພາດແດ່ນີ້ ໂອ້ ເພິ່ນໄປບໍ່ໄດ້ແລ້ວ ພີ່ນ້ອງເອີຍ. ກໍເຂົ້າໃຈວ່າ FC ເພິ່ນກໍມັກເບິ່ງເນາະ ເພິ່ນຢາກໃຫ້ໄປສຳພາດນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍ. ຄືວ່າອາລຸຊິງກໍມາສົ່ງແລ້ວເນາະ. ເພິ່ນມາສົ່ງແຕ່ຈັກໂມງ? ປະມານ 4 ໂມງນີ້ແຫຼະ. ຕອນເພິ່ນມາສົ່ງນະ ບໍ່ມີໃຜຢູ່ບໍ່? ຢູ່ ຢູ່ ເພາະຢູທູບເບີ ຢູທູບເບີບໍ່ ເພິ່ນເຂົ້າໄປວຽກນີ້ນະ ກໍເລີຍເຮົາເບິ່ງແທນ. ໂອເຄ ໂອເຄ ຖືວ່າມື້ອື່ນວ່າເພິ່ນຊິມາເລີ່ມເພິ່ນແນວໃດ? ໂອ້ຍ ເພິ່ນວ່າມື້ອື່ນເລີ່ມ. ມື້ນີ້ເພິ່ນຊິມາເລີ່ມຂຶ້ນໂຄງ. ໂດຍ. ມື້ອື່ນນີ້ເຮີ ບາງເທື່ອເລີ່ມແທ້ໆ ກໍຢ້ານມື້ພຸ້ນແຫຼະນະ. ມື້ນີ້ເພິ່ນຊິມາ ມາເບິ່ງຫຍັງກ່ອນ. ປະມານນັ້ນ. ໂອເຄ ເບິດເທົ່າໃດສະ ສັ່ງເຄື່ອງນະ? ເບິດ 14 ລ້ານ 3 ແສນ. ໂອ້ ໂອ້ ລວມເບິດນະໄດ໋. ໂດຍ ທັງລູກຊິງຫັ້ນໄດ໋. ໂດຍ. ຖືກແທ້ວະ ທັງເຫຼັກທັງຫຍັງ. ໂດຍ. ຖືກແທ້ວະ ບໍ່ແຕ່ກໍຖືກໄດ໋. ຄືເຮັດເຮືອນນ້ອງນ້ອຍ ສະເພາະໄມ້ 12 ລ້ານບໍ່ 11 ລ້ານ ນ້ອງປັດໄຊຊື້ຕອນນັ້ນເລີຍ ອາລູຊິງອີກໝື່ນກວ່າບາດ ແຕ່ວ່ານີ້ຖ້າລວມທັງອາລູຊິງ ທັງອັນເຫຼັກ ເບິດ 14 ລ້ານ. ໂດຍ. ໂອ້ ກໍຖືກເດ້ຊະ ຄ່າສ້າງອີກ ເທົ່າໃດກໍຄ່າສ້າງນະ? 8 ລ້ານ 5. ຄ່າສ້າງ 8 ລ້ານ 5. ໂດຍ. ຕົກຢູ່ 20 ປາຍລ້ານ. ໂອ້ຍ ເຫຼືອອີກ ສະຫງົບນີ້ເນາະ ແມ່ນບໍ່? ງົບມາຍັງເທົ່າໃດກໍ 40 ປາຍບໍ່ ລາວວ່າ? ແມ່ນ ລວມທັງເງິນໂຕເກົ່າແລ້ວຍັງ 42 ລ້ານປາຍນີ້ແຫຼະ. ຢ້ານໄດ້ກໍ່ຢູ່ເບິ່ງຊ່ວງນີ້ເນາະ ເບິ່ງຕົວຈິງພີ່ນ້ອງເອີຍເນາະ ກະໄດ້ກະຈັ່ງວ່າກັນ. ກໍກໍ່ນີ້ມັນກະຄືຊິ ມັນມີເບິດເລີຍເດ້ ຂາດແຕ່ປູນກັບເຫຼັກຊື່ໆ ຄັນວ່າເຮົາໄດ້ກໍ່ນີ້ກໍໄດ້. ຖ້າເບິ່ງ ຖ້າຟັງເບິ່ງເນາະ. ອ່ະ ດີໃຈນຳທາງອ້າຍກໍໄດ້ ເພາະວ່ານ້ອງບັດໄຊກໍໄປວຽກ ຄືເຫັນແຫຼະພີ່ນ້ອງເອີຍ ກໍຂົນເຂົ້າແລ້ວ ແລ້ວເບິດແລ້ວບໍ່ດິນດອນ? ໂດຍ ຂົນເຂົ້າແລ້ວເບິດແລ້ວ. ໂອເຄ ໂອເຄ ໄປ ໃສ່ຢູ່ເຮັດກິນໃສ່ແມ່ໂລດ ໄປ. ແມ່ເພິ່ນກຳລັງເຮັດກິນພີ່ນ້ອງເອີຍ ຜັດເສັ້ນໃຫຍ່. ແມ່ນ ຜັດເສັ້ນໃຫຍ່. ເອົາໝູ. ແມ່ນີ້ກັບມາເຮັດອັນກະກາງເວັນປົກກະຕິບໍ່ບັດນີ້? ແມ່ນ ລູກ ກະກາງເວັນປົກກະຕິ. ອັນນີ້ ເປັນນ້ຳແບບນີ້. ລາວກໍເລີຍມີເວລາເຮັດຢູ່ເຮັດກິນໃຫ້ເນາະ. ແມ່ນ ຄັນມີແຕ່ນ້ອງໆເພິ່ນກໍແມ່ເຖົ້າເຮັດບໍ່? ແມ່ນ ແມ່ເຖົ້າກັບນ້ອງໂບນີ້ແຫຼະ. ເອົາ ໂບເຮັດ ຊິແຊ່ນ້ຳຊາແຊບໆ. ເຮີ ນ້ຳຊາຫຍັງເດ້ແຊບໆ ຊາເຢັນ ຄືເຢັນຊາ. ຄືວ່າຊາແລ້ວຫຼັບເລີຍ ວາງຢາບາບີບໍ່? ລາວຖືມານຳຢູ່ບໍ່ເງິນນະລະໂປ? ຖືຕິບໍ່? ຖືບໍ່? ຄັນລາວຖືເງິນມາແລ້ວພໍວາງຢູ່ ວາງເງິນລາວແລ້ວກໍໄປຖິ້ມກາງທາງພຸ້ນແຫຼະ ແບກໄປຖິ້ມ. ໂອເຄ ໂອເຄ ເອົາເຮັດກິນຊະເດີ. ໂດຍ ໂດຍ ໄປ ດຽວໄປຄຸຍກັບແມ່ອ້າຍເພິ່ນ ສະບາຍດີ. ດຽວອອກມາຄຸຍກັບທາງນອກກ່ອນໜຶ່ງເນາະ. ໄປຊະພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍຄືຊິໄດ້ເວລານາທີແຫຼະ ເພາະວ່າທາງເຮົາໃຊ້ກໍຖ້າ ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງບັດໄຊດ້ວຍເດີ. ຝາກຕິດຕາມເບິ່ງຕອນຕໍ່ໄປ ເຮືອນນ້ອງໂບມື້ອື່ນເນາະ ຕາມເບິ່ງວ່າຊິເປັນແນວໃດຕໍ່ໄປ. ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍ ບາຍ.